ມື້ນີ້ເຮົາຈະມາຂະຫຍາຍໄສ້ເດືອນນ້ຳ, ຂີ້ກະເດືອນນ້ຳ. ໂຕນີ້ນີ້ຈະມີຂີ້ງົວ ຫຼືວ່າຜູ້ໃດຫາຂີ້ງົວຂີ້ຄວາຍໄດ້ກໍເອົາໃສ່. ນີ້ມີຂີ້ງົວ ຂີ້ຄວາຍ ແລ້ວກະຂີ້ໄກ່ ແບບເສດອາຫານ ເສດອາຫານເຫຼືອກໍເອົາມາໃສ່ ແບບອັນນີ້ເຂົ້າຈີ່ ເຂົ້າຈີ່ກໍໃສ່ ແລ້ວແຕ່ຜູ້ໃດມີຫຍັງກໍເອົາໃສ່. ໂຕນີ້ຈະມາຂະຫຍາຍມັນ ແລະ ສຳຄັນແມ່ນຖ່ານ ອັນນີ້ແມ່ນຖ່ານ ຖ່ານນີ້ຂ້ອຍໃສ່ຫຼາຍແລ້ວ ຖ່ານ ໃສ່ອີກໜ້ອຍໜຶ່ງ. ຖ່ານໂຕນີ້ມັນເປັນຖ່ານມູນນະ ໄປເອົາມາແຕ່ບ່ອນເຂົາເຈົ້າເຜົາຖ່ານ ໄປຂໍເຂົາເຈົ້າມາ. ຕື່ມນ້ຳໃສ່ ບໍ່ຕ້ອງໃສ່ຫຼາຍ ໃສ່ສ່ຳພໍຊຸ່ມໆນີ້ນະ. ເວລາຂີ້ກະເດືອນຂຶ້ນ ເວລາທີ່ວ່າຈະເອົາຂີ້ກະເດືອນ ເຮົາຈຶ່ງໃສ່ນ້ຳຂຶ້ນຫຼາຍ ແບບໂຕນີ້ ເຮົາໃສ່ນ້ຳຂຶ້ນຫຼາຍແລ້ວມັນຈະມາຢູ່ ມັນຈະຂຶ້ນມາຫາຍໃຈ ມັນຈະຢູ່ເປັນກ້ອນເປັນກ້ອນຈັ່ງຊີ້ ເວລາເຮົາເອົາ ເຮົາຈຶ່ງເອົາງ່າຍ. ແລະ ອັນນີ້ຂ້ອຍໃສ່ຕາໜ່າງຂຽວ ເພື່ອວ່າຢາກເກັບເອົາບາດດຽວ ເຮົາກໍດຶງຂຶ້ນມາ ມັນກໍຕິດຢູ່ຕາໜ່າງ ເອົາຕາໜ່າງວາງໄວ້ຂ້າງໜ້າ ມັນຈະຂຶ້ນມາຫາຍໃຈຢູ່ເທິງ. ແລະ ໂຕນີ້ບໍ່ມີຫຍັງຫຼາຍ ມີແຕ່ນີ້ແຫຼະ ສຳຄັນແມ່ນຖ່ານຫັ້ນແຫຼະ ຖ່ານກັບອາຫານ ມັນກໍມີແຕ່ແບບພວກຂີ້ໄກ່ບໍ ພວກຂີ້ງົວ ຂີ້ຄວາຍ ເຂົ້າຈີ່ ຫຼືວ່າໃຜມີໝີ່ ມີຫຍັງທີ່ວ່າບໍ່ໄດ້ໃຊ້ຫຍັງກໍເອົາມາຖິ້ມໃສ່ໃຫ້ມັນກິນ ບໍ່ແມ່ນ ມັນບໍ່ໄດ້ລ້ຽງຍາກພວກນີ້ນະ. ແລະ ເປັນແບບອາຫານກໍ ອາຫານແບບເປັນຊີ້ນ ຊີ້ນເນົ່າບໍ ຫຼືວ່າໄຂມັນປາ ເອີຍ ໄຂມັນງົວ ໄຂມັນສັດຫັ້ນແຫຼະ ເອົາມາຖິ້ມໃສ່ ແລ້ວກະຖົມໆໄວ້ ເອົາຖົມໄວ້ທາງກ້ອງພີ້ເດີ ເອົາຖົມໄວ້ທາງກ້ອງ ແລ້ວກະເອົາຂີ້ດິນປົກໄວ້ ແລ້ວມັນ ຂີ້ກະເດືອນມັນຈະລົງໄປກິນເອງ ແລ້ວມັນກະຂຶ້ນມາໜ້າດິນ. ດຽວນີ້ເຮົາຊິເອົາພໍ່ແມ່ພັນມັນລົງ. ພໍ່ແມ່ພັນ ເອົາສ່ຳນີ້ພໍລະ. ປະໄວ້ ບໍ່ຟ້າວກວນອ່າງນີ້ນະ ປະໃຫ້ມັນແຜ່ຫຼາຍໆ ຍັງໃຊ້ເວລາແດ່ປະມານ 1 ເດືອນພຸ້ນແຫຼະ ມັນຈຶ່ງຂຶ້ນ. ຕື່ມອີກໜ້ອຍໜຶ່ງ. ປະມານ 1 ເດືອນເນາະ ເຮົາຈະມາເບິ່ງນຳກັນ ຂຶ້ນຫຼາຍແນ່ນອນ. ອັນນີ້ພວກນີ້ໃກ້ຊິເບິດແລ້ວ ເພາະວ່າຂ້ອຍຂາຍໄປຫຼາຍເຕີບໄດ້ລະ ດຽວໃກ້ຊິເບິດລະ ຫຼັງຈະຂະຫຍາຍເພີ່ມອີກ. ອ່າງໜຶ່ງໄດ້ຢູ່ປະມານ 2 ຫາ 3 ໂລ ເພາະວ່າທຳອິດຫັ້ນໂຕຍັງບໍ່ໄດ້ຂາຍເຕັມໜ້ານ້ຳເລີຍ. ອັນນີ້ຂາຍໄປແດ່ ຢາກບົກໄປແດ່ ແລ້ວກະມັນບົກກະມີແຕ່ບໍ່ຟ້າວກວນ ແລ້ວກະເອົາອາຫານລົງໄປ ຂຸດໆໆລົງໄປ ເອົາອາຫານລົງໄປໃຫ້ມັນກິນ ຕັກເກືອໄດ້ຕະຫຼອດປາ. ແລ້ວເຮົາຈະມາເບິ່ງນຳກັນຕື່ມອີກ ເວລາມັນບູມແລ້ວຈະເປັນແນວໃດ. ລໍອີກ 1 ເດືອນ. ເອົາຕາໜ່າງຂຽວໃສ່ ເພື່ອເກັບກ່ຽວຈຶ່ງງ່າຍ.